ຄວາມແຕກຕ່າງລະຫວ່າງການເງິນຈຸລະພາກ ແລະ ທະນາຄານມີຫຍັງແດ່? ໄປຟັງນຳກັນເລີຍ. ສຳລັບການເງິນຈຸລະພາກ, ໜຶ່ງ ບຸກຄົນທົ່ວໄປທີ່ມີລາຍໄດ້ປານກາງກໍສາມາດກູ້ໄດ້. ສອງ ວົງເງິນກູ້ນ້ອຍກວ່າ. ສາມ ການຄ້ຳປະກັນມີຫຼາກຫຼາຍຮູບແບບໃນການປ່ອຍກູ້. ສີ່ ອັດຕາດອກເບ້ຍສູງກວ່າ. ຫ້າ ເອກະສານງ່າຍ ແລະ ອະນຸມັດໄວກວ່າ. ຫົກ ສົ່ງເສີມຜູ້ທີ່ບໍ່ສາມາດເຂົ້າເຖິງແຫຼ່ງທຶນໄດ້. ສຳລັບທະນາຄານ, ໜຶ່ງ ເນັ້ນໃສ່ທຸລະກິດ ຫຼື ອົງກອນໃຫຍ່ທີ່ມີເຄຣດິດສູງ. ສອງ ວົງເງິນກູ້ໃຫຍ່ກວ່າ. ສາມ ຫຼັກຊັບຄ້ຳປະກັນຕ້ອງສາມາດຈັບຕ້ອງໄດ້. ສີ່ ອັດຕາດອກເບ້ຍຕ່ຳກວ່າ. ຫ້າ ເອກະສານລະອຽດ ແລະ ໃຊ້ເວລາໃນການອະນຸມັດຍາວກວ່າ. ຫົກ ເນັ້ນໃສ່ການສ້າງຜົນຕອບແທນ ແລະ ການລົງທຶນ. ແລະ ນີ້ກໍຄືຄວາມແຕກຕ່າງລະຫວ່າງການເງິນຈຸລະພາກ ແລະ ທະນາຄານ. ອິນຊີເງິນຕິດປີກບິນ, ມີເຮົາ, ມີທຶນ, ມີຄວາມສຳເລັດ.